ສະບາຍດີທ່ານຜູ້ຊົມ, ຕອນນີ້ລະດອກຫຍ້າຢູ່ທີ່ວັດພຸດທະບາດພູເຂົາຄວາຍ ເປັນສະຖານທີ່ລີ້ລັບ ສະຖານທີ່ສັກສິດ ແລະກະມີຕຳນານເລື່ອງເລົ່າ ໂດຍສະເພາະແມ່ນຕອນນີ້ແມ່ນຢູ່ທີ່ໝ່ອງທີ່ຫຼວງປູ່ໝັ້ນ ປຸລິທັດໂຕ ເຊິ່ງເປັນພະອະລິຍະເຈົ້າຈາກທາງພາກອີສານ ເພິ່ນໄດ້ເຄີຍຈາລິກທຸດົງມາ ນະ ສະຖານທີ່ແຫ່ງນີ້ເນາະ. ຊິພາທຸກຄົນໄດ້ເບິ່ງແບບສົດໆເລີຍ ໂດຍສະເພາະແມ່ນ ນະ ສະຖານທີ່ແຫ່ງນີ້ຈະມີເລື່ອງລາວຕຳນານທີ່ໜ້າສົນໃຈຫຼາຍຢ່າງເນາະ. ດຽວໄປເບິ່ງພ້ອມກັນເລີຍປະ. ຊິພາ FC ທຸກຄົນໄປເບິ່ງແບບສົດໆເລີຍ ບໍ່ມີການເຕີມແຕ່ງສິ່ງໃດເນາະ. ສະຖານທີ່ແຫ່ງນີ້ເປັນສະຖານທີ່ສັກສິດ ສະຖານທີ່ສຳຄັນເລີຍ ໂດຍສະເພາະມີເລື່ອງເລົ່າຂອງພະທຸດົງເນາະ ພະອະລິຍະເຈົ້າເພິ່ນເຄີຍເດີນທາງມາພຳນັກ ນະ ສະຖານທີ່ແຫ່ງນີ້ ກ່ອນທີ່ຈະຂຶ້ນໄປເທິງຍອດພູເຂົາຄວາຍ. ນະ ສະຖານທີ່ແຫ່ງນີ້ຊິມີຫຼືບຖ້ຳ ແລະກະສັກສິດແຮງ ຊິເຫັນໄດ້ວ່າ ເຫັນບໍ່ ມີປູ່ຜາຂາວ ແລະກະມີອົງພະຍານາກຄອຍເຝົ້າຮັກສາ. ໂດຍສະເພາະ FC ຢູ່ຝັ່ງໄທເນາະ ສົນໃຈນີ້ເນາະ ກະສະຖານທີ່ແຫ່ງນີ້ກະນີ້ເລີຍເນາະ ເປັນຫຼືບຖ້ຳ ເປັນປະຕູທີ່ເຂົ້າສູ່ເມືອງບັງບົດລັບແລ. ດຽວຊິພາເບິ່ງໃກ້ໆເນາະ. ນີ້ເລີຍ ເຫັນບໍ່ເນາະ ກໍຈະມີຫຼືບໂພງຖ້ຳ. ໂດຍສະເພາະສະຖານທີ່ແຫ່ງນີ້ແມ່ນເພິ່ນຊິໄດ້ຍິນເລື່ອງລາວຂອງຊາວເມືອງລັບແລ ແລະກະພະຍານາກຊະເປັນສ່ວນໃຫຍ່. ຍາມນີ້ກໍເປັນຍາມແລ້ງແລ້ວທ່ານຜູ້ຊົມ ນ້ຳກໍຊິບໍ່ມີ. ເຮົາກໍຊິພາທຸກຄົນເຂົ້າໄປກາບນະມັດສະການ ນະ ຖ້ຳຫຼວງປູ່ໝັ້ນ ຢູ່ທາງໃນຫັ້ນ. ບັນຍາກາດດີແຮງທ່ານຜູ້ຊົມເນາະ. ກ່ອນເຮົາຊິຂຶ້ນໄປຖ້ຳເສືອ. ອັນນີ້ກໍບໍລິເວນລອບໆໃນຖ້ຳ ທີ່ຫຼວງປູ່ໝັ້ນເຄີຍມາຈຳພັນສາຢູ່. ອັນນີ້ກໍແມ່ນອົງລືສີ 108 ເນາະ ທີ່ເພິ່ນພຳນັກຢູ່ທີ່ພູເຂົາຄວາຍ. ມາເທື່ອໃດກໍໄດ້ກາບເພິ່ນ. ອັນນີ້ກໍຊິເປັນຖ້ຳ ເພິງຖ້ຳທີ່ມີຊາວເມືອງລັບແລ ແລ້ວກໍຢູ່ດ້ານຫຼັງຂອງອົງປູ່ລືສີ ກໍຊິເຫັນປະຕູເຂົ້າອອກຂອງຊາວເມືອງລັບແລບັງບົດເນາະ. ນີ້ເລີຍ. ທ່ານຜູ້ຊົມເຫັນບາງສິ່ງບາງຢ່າງບໍ່? ຢູ່ດ້ານລຸ່ມ ເຫັນບໍ່? ໂອ້ ສາທຸ. ຖັດອົງປູ່ລືສີເນາະ ກໍຊິມີພະພຸດທະຮູບຫຼາຍອົງແຮງເນາະທ່ານຜູ້ຊົມເນາະ. ສາທຸ. ເຮົາຈະມາກາບໄຫວ້ກ່ອນທີ່ວ່າເຮົາຈະຂຶ້ນໄປຖ້ຳເສືອ ເປັນສະຖານທີ່ສັກສິດເນາະທ່ານຜູ້ຊົມ. ເດ້ ເຫັນບໍ່? ນະ ເພິງຖ້ຳແຫ່ງນີ້ແມ່ນຫຼວງປູ່ໝັ້ນ ປຸລິທັດໂຕ ພະອະລິຍະເຈົ້າທາງຝັ່ງໄທ ເພິ່ນມາທຸດົງ ກ່ອນຂຶ້ນໄປຍອດພູເຂົາຄວາຍ ກໍໄດ້ມາພຳນັກ ນະ ສະຖານທີ່ແຫ່ງນີ້ ກໍໄດ້ເຈີອະພິນິຫານຫຼາຍຢ່າງ ໂດຍສະເພາະແມ່ນເລື່ອງລາວຂອງຫຼວງປູ່ຂາວ ເພິ່ນກໍມາທຸດົງຈຳສິນໃນເຂດບໍລິເວນວັດເນາະ ກໍໄດ້ເຈີ ຮ້ອງວ່າຕຳນານຜີກອງກອຍ ນະ ສະຖານທີ່ແຫ່ງນີ້ແຫຼະ ເພິ່ນມາຈຳສິນເນາະ ຜີກອງກອຍກໍມາເຝົ້າເພິ່ນ ເຂດບໍລິເວນນີ້ ນີ້ເລີຍເນາະ. ຕອນນີ້ກໍນ້ຳຊິບໍ່ມີ ສົດໆເລີຍ. ເປັນສະຖານທີ່ທີ່ວ່າສັກສິດແຮງທ່ານຜູ້ຊົມເນາະ. ເຊິ່ງປິດສະໜາໜຶ່ງກໍຊິເປັນຕົ້ນຈຳປາ ມັນເກີດຂຶ້ນໄດ້ຈັ່ງໃດ? ອັນນີ້ຄືປິດສະໜາຢູ່ນີ້ເນາະ ຕົ້ນຈຳປາ ບໍ່ໄດ້ມີຄົນເອົາມາປູກໃດ ແຕ່ວ່າເກີດເອງ. ດຽວເຮົາຊິກາບພະດ້ານໃນກ່ອນ ກ່ອນເຮົາຊິຂຶ້ນ.